ດີ ຍິນດີຕ້ອນຮັບເຂົ້າສູ່ຄລິບເວົ້າ. ມື້ນີ້ກໍກົງກັບວັນເສົາ ວັນສິນແຮມ 8 ຄ່ຳນະພີ່ນ້ອງ. ເຈ້ເບົາກໍລຸກມາໜຶ້ງເຂົ້າພີ່ນ້ອງ ມາໜຶ້ງເຂົ້າໃສ່ບາດພະພີ່ນ້ອງ. ເຂົ້າກໍສຸກແລ້ວພີ່ນ້ອງ. ເຈ້ເບົາຊິໜຶ້ງເຂົ້າໃສ່ບາດພະພີ່ນ້ອງ. ນີ້ວັນສິນພີ່ນ້ອງ ແຮມ 8 ຄ່ຳ. ເຈ້ເບົາກໍຊິເອົາເຂົ້າໄປໃສ່ບາດພະ. ເບິ່ງພ້ອມກັນເລີຍ. ເຈ້ເບົາກໍຈະເອົາເຂົ້າໄປໃສ່ບາດພະ. ເຈ້ເບົາກໍຈະເອົາເຂົ້າໄປໃສ່ບາດພະພີ່ນ້ອງ. ເບິ່ງພ້ອມກັນເລີຍພີ່ນ້ອງ. ເຈ້ເບົາຊິລຽງແພກັນເດີ ເຈ້ເບົາລຽງ. ສິນແຮມ 8 ຄ່ຳພີ່ນ້ອງ. ແລ້ວກໍຕື່ນເຊົ້າມາກັນມາໜຶ້ງເຂົ້າ ປ່ຽນນ້ຳ ນ້ຳພະ. ອັນນີ້ກໍ ເຈ້ເບົາກໍຊິໃສ່ເຂົ້າພະພີ່ນ້ອງ. ຫາຄຸນພະຄຸນເຈົ້າ ຄຸນພະຄຸນເຈົ້າ ປົກປັກຮັກສາ. ອັນນີ້ກໍແມ່ນເກດແກ້ວ ເກດເພັດ ເກດເງິນ ປົກປັກຮັກສາ ຄຳຄູນທີ່ໄດ້ຂາຍມາ. ຮ້ອນຢູ່ດອກ ຮ້ອນ. ອັນນ້ຳ ເຈ້ເບົາປ່ຽນແລ້ວນະ ນ້ຳປ່ຽນລະ. ນ້ຳໃສ່ເຂົ້າ ອັນນີ້ກໍນະ ອັນນັ້ນ ນີ້ກໍ ແລ້ວກໍໃສ່ອັນເຂົ້າ ເຂົ້າກະຈາຍ ເຂົ້າກະຈາຍ ເຂົ້າກິນນ້ຳ ນ້ຳຮ້ອນ ນ້ຳເຢັນ ນ້ຳຊາ. ມາໄຫວ້ພະນຳກັນພີ່ນ້ອງ ໄຫວ້ພະນຳກັນເດີພີ່ນ້ອງ. ໄຫວ້ພະໃນວັນສິນ. ໃຕ້ທຽນ ໂອ້ເນາະ ເປັນໄປເຮືອນເຂົາ ໄປໄຫວ້ພະເນາະ ໄປໄຫວ້ໄດ້ກໍໄຫວ້ນຳກັນເດີພີ່ນ້ອງເດີ. ຄາບລົງ ໜຶ່ງ ສອງ ສາມ ອິມິນາ ສະກາເລນະ ຕັງ ພຸດທັງ ອະພິປູຊະຍາມະ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ອິມິນາ ສະກາເລນະ ຕັງ ທຳມັງ ອະພິປູຊະຍາມະ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ ອິມິນາ ສະກາເລນະ ຕັງ ສັງຄັງ ອະພິປູຊະຍາມະ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ແປວ່າຈົບພີ່ນ້ອງ ອິມິນາສາມເທື່ອ ແລ້ວກໍນະໂມຕັດສະ ກໍໝາຍເຖິງວ່າຄຸນພະພຸດ ຄຸນພະທຳ ຄຸນພະສົງ ຄຸນພະເຈົ້າ ປົກປັກຮັກສາ ໃຫ້ຢູ່ດີມີແຮງພີ່ນ້ອງ ຊື້ໄດ້ຂາຍໝານ ປາສະຈາກໂລກໄພໄຂ້ເຈັບ. ແລ້ວການໄຫວ້ພະເຈ້ເບົາກໍໄດ້ຈົບລົງໄປແລ້ວພີ່ນ້ອງ ຜູ້ໃດສົນໃຈກໍໄປເຮັດເດີພີ່ນ້ອງເດີ. ຜິດພາດປະການໃດຂໍອະໄພ ເຈ້ເບົາກໍຮຽນຮູ້ ກໍເຂົ້າໃຈມາແບບຊັ້ນ. ເປັນໄດ້ໄປພົບກັບເຈ້ເບົາເດີໃນຕອນຕໍ່ໄປ.